າງມື້ກໍມາຄັນໜຶ່ງ ບາງມື້ກໍມາຄັນໜຶ່ງ. ເອົ້າ ເອົ້າ ມາແລ້ວ ຈອດແລ້ວ. ເຮົາ ພົນໂທ ສາຍໃຈ ວົງມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ ຫົວໜ້າກົມໃຫຍ່ເສນາທິການກອງທັບ ຜູ້ບັນຊາກອນກຳລັງເດີນຂະບວນສວນສະໜາມ ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ການຈັດຕັ້ງ ກະກຽມກ່ອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍ ກວດແທກ ໃຫ້ຮັບ. ຊິເອົາຊິເພື່ອນອັນໃດ ລິບຊິງກໍໄດ້ ລົງໄປ ບາງເທື່ອຖ້າວ່າເຮັດໄດ້ ເກີດມາດຽວເກີດລົງຕົວນີ້ເດ້ ວິ່ງເລີຍແລ້ວ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ດັ່ງໃຈບັນຊາທີ່ຕ້ອງຄຳວ່າໝັ້ນຍືນ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ດັ່ງໃຈບັນຊາທີ່ຕ້ອງຄຳວ່າໝັ້ນຍືນ. ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ນ້ຳໃຈບັນຊາທີ່ຕ້ອງຄຳວ່າໝັ້ນຍືນ. ຕຳຫຼວດນະ ຕຳຫຼວດນະ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ ນ້ຳໃຈບັນຊາທີ່ຕ້ອງຄຳວ່າໝັ້ນຍືນ. ລາຍງານໂຕ. ລາຍງານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາ າທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການກະກຽມກອງກຳລັງເດີນຂະບວນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ກະກຽມສຳເລັດ. ຂໍອະນຸຍາດເລີ່ມຕົ້ນ ໃຫ້ປະຕິບັດ ຮັບ. ເອົາ ພໍ່ເຖົ້ານີ້ກໍເກັ່ງ ນີ້ພໍ່ເຖົ້າກໍເກັ່ງ ໄດ້ ປະຕິບັດ ເອົາ. ອອກນີ້ແຫຼະ ລົດນີ້ ເລື່ອງເຈົ້າ ຫົວໜ້າລົງ ຫົວໜ້າລົງກ່ອນ. ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ່ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ ດຸໝັ່ນຂະຫຍັນອົດທົນ ສະແດງອອກເອື້ອຍນ້ອງ ເຂດທີ່ບ້ານສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ມີຍົນສັດຕູຕົກເປັນຈຳນວນຫຼວງຫຼາຍ. ກ່ອນເຫຼົ່າຮົບສ້າງແສງ, ເຫຼົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຫ້າມບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍສູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກອງກອງໄດ້ກາຍເປັນກອງຕົວແບບ, ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນເຫຼົ່າຮົບສື່ສານ, ເຫຼົ່າຮົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ເຫຼົ່າຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາ